ການນຳເມືອງນາຊາຍທອງ ວາງກະຕ່າດອກໄມ້ຕໍ່ໜ້າຮູບປັ້ນຫຼໍ່ປະທານໄກສອນ ພົມວິຫານ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ໃນວັນທີ 22 ມີນາ 2025 ຄະນະພັກອົງການປົກຄອງເມືອງນາຊາຍທອງ ນຳໂດຍ ສະຫາຍ ພູວອນ ພົງລາດແກ້ວ ຮອງເລຂາພັກເມືອງ, ຮອງເຈົ້າເມືອງນາຊາຍທອງ ໄດ້ນຳເອົາກະຕ່າດອກໄມ້ທີ່ສວຍງາມ ມາຈັດພິທີສະດຸດດີຕໍ່ໜ້າຮູບປັ້ນຫຼໍ່ປະທານໄກສອນ ພົມວິຫານ ຢູ່ທີ່ສຳນັກງານປົກຄອງເມືອງນາຊາຍທອງ ເພື່ອສະແດງຄວາມເຄົາລົບຮັກ, ກະຕັນຍູຮູ້ບຸນຄຸນ ແລະ ລະນຶກເຖິງປະທານໄກສອນ ພົມວິຫານ ຜູ້ນຳທີ່ດີເດັ່ນ ແລະ ເຄົາລົບຮັກຂອງພັກລັດ ແລະ ປວງຊົນລາວທັງຊາດ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ພາຍຫຼັງພິທີວາງກະຕ່າດອກໄມ້ ກໍໄດ້ນຳພາສະມາຊິກພັກເຂົ້າຮ່ວມພິທີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃນຮູບແບບທາງໄກ. ທັງນີ້ ເພື່ອເຮັດໃຫ້ພະນັກງານສະມາຊິກພັກໄດ້ຮັບຮູ້ເຖິງການກຳເນີດຂອງພັກປະຊາຊົນປະຕິວັດລາວ, ຜົນສຳເລັດແຫ່ງການນຳພາຊີ້ນຳຂອງພັກໃນໄລຍະຕໍ່ສູ້ປົດປ່ອຍຊາດ, ໄລຍະປົກປັກຮັກສາ ແລະ ສ້າງສາປະເທດຊາດ, ໄລຍະຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ ແລະ ເສີມຂະຫຍາຍມູນເຊື້ອຂອງພັກປະຊາຊົນປະຕິວັດລາວ ເຂົ້າໃນການພັດທະນາປະເທດຊາດ. ເມື່ອຫວນຄືນປະຫວັດສາດປີ 1893 ຝຣັ່ງໄດ້ເຂົ້າມາຍຶດຄອງເອົາລາວເປັນຫົວເມືອງຂຶ້ນ. ປະຊາຊົນລາວຖືກກົດຂີ່ຂູດຮີດຢ່າງໜັກໜ່ວງ ແລະ ປ່າເຖື່ອນ, ຈຶ່ງໄດ້ພາກັນລຸກຮືຂຶ້ນຕໍ່ຕ້ານແອກປົກຄອງຂອງພວກລ່າເມືອງຂຶ້ນຝຣັ່ງຢ່າງອົງອາດກ້າຫານ ເປັນຂະບວນການຕໍ່ເນື່ອງ. ປີ 1930 ປະທານໂຮຈິມິນ ໄດ້ສ້າງຕັ້ງພັກຄອມມູນິດອິນດູຈີນຂຶ້ນ ເພື່ອນຳພາຂະບວນການຕໍ່ສູ້ຂອງປະຊາຊົນຢູ່ອິນດູຈີນ. ປີ 1934 ອົງຄະນະພັກແຄວ້ນລາວກໍໄດ້ຮັບການສ້າງຕັ້ງຂຶ້ນ. ເມື່ອມີພັກນຳພາການຕໍ່ສູ້ຂອງປະຊາຊົນນັບມື້ນັບໄດ້ຮັບໄຊຊະນະເປັນກ້າວໆ. ພັກເຮົາໄດ້ເດັດດ່ຽວນຳພາປວງຊົນລຸກຮືຂຶ້ນຍຶດອຳນາດ, ຍາດເອົາອຳນາດປົກຄອງໃນທົ່ວປະເທດ ຈາກກຳມືຂອງພວກຟາດຊິດຍີ່ປຸ່ນ ແລະ ພວກລ່າເມືອງຂຶ້ນຝຣັ່ງ, ປະກາດຄວາມເປັນເອກະລາດຂອງປະເທດລາວຕໍ່ໂລກ ເມື່ອວັນທີ 12 ຕຸລາ 1945. ຈາກນັ້ນໃນປີ 1955 ຕໍ່ໜ້າຄວາມຮຽກຮ້ອງຕ້ອງການໃໝ່ຂອງການປະຕິວັດ ແລະ ໂດຍປະຕິບັດຕາມມະຕິຂອງກອງປະຊຸມໃຫຍ່ຄັ້ງທີ 2 ຂອງພັກຄອມມູນິດອິນດູຈີນ, ບັນດານັກຄອມມູນິດລາວ ພາຍຫຼັງທີ່ໄດ້ກະກຽມມາໄດ້ໄລຍະໜຶ່ງ ກໍໄດ້ເປີດກອງປະຊຸມໃຫຍ່ຜູ້ແທນທົ່ວປະເທດ ສ້າງຕັ້ງພັກປະຕິວັດຂອງຕົນຂຶ້ນ ໃນວັນທີ 22 ມີນາ 1955 ເຊິ່ງກາຍເປັນວັນສ້າງຕັ້ງພັກຈົນເຖິງທຸກວັນນີ້.